ໂອ້ຍ ພີ່ນ້ອງເອີຍ ເຫັນຂ່າວນ້ຳຖ້ວມແລ້ວ ກໍຮູ້ສຶກວ່າເຫັນອົກເຫັນໃຈພໍ່ແມ່ພີ່ນ້ອງບ້ານເຮົາ ໂດຍສະເພາະທາງຝັ່ງລາວເຮົາເນາະ ປະເທດລາວເຮົາ ເຫັນນ້ຳຖ້ວມຕັ້ງແຕ່ເໜືອເຖິງໃຕ້ ພາກກາງ ຖືວ່າເສຍຫາຍຢ່າງໜັກໜ່ວງເນາະ ພີ່ນ້ອງເນາະ. ຮູ້ສຶກວ່າເຫັນອົກເຫັນໃຈພໍ່ແມ່ພີ່ນ້ອງເຮົາ ຊາມຊິໄດ້ມາບໍ່ແມ່ນຂອງງ່າຍເນາະ ຖືວ່າສູນເສຍຢ່າງມະຫາສານ. ບາງຄົນນີ້ກໍບໍ່ໄດ້ຫຍັງມາເລີຍພີ່ນ້ອງ ເຄື່ອງໃຊ້ຕ່າງໆ ຢູ່ໃນເຮືອນຢູ່ໃນຊານນີ້ ຫາຍໄປໃນພິບຕາເລີຍພີ່ນ້ອງເນາະ. ບາງຄົນກໍມາໂຕເປົ່າ ເພາະວ່າມັນສູງແທ້ສູງວ່ານ້ຳເນາະ ຈົນວ່າຊິຫຼຸດຫຼັງຄາ ເຫັນແລ້ວຫັ້ນນະ. ກໍຖືວ່າມີພໍ່ແມ່ພີ່ນ້ອງເຮົາເນາະ ກໍບໍ່ຖິ້ມກັນ ເພິ່ນກໍໄປຊ່ວຍເຫຼືອເຊິ່ງກັນແລະກັນເນາະ ບໍ່ວ່າຊິເປັນທາງພາກລັດ ທະຫານ ຕຳຫຼວດ ປະຊາຊົນເຮົາຊ່ວຍເຫຼືອກັນ ກໍຖືວ່າດີອົກດີໃຈ. ບ່າວສົມຈິດກໍເປັນກຳລັງໃຈໃຫ້ເດີ ພໍ່ແມ່ພີ່ນ້ອງເຮົາ ໃຫ້ເຂັ້ມແຂງ ໃຫ້ສູ້. ເຂົ້າໃຈຢູ່ວ່າມັນສູນເສຍເນາະ ໃຜກໍບໍ່ຢາກໃຫ້ເກີດດອກພີ່ນ້ອງເອີຍ ເພາະວ່າມັນສູນເສຍໄປແລ້ວ ມັນເອົາມາຍາກວ່າຊັ້ນຊະ ເອົາມາຍາກ ເອົາມາຍາກຈັ່ງໃດ ຊາມຊິໄດ້ມາມັນກໍແມ່ນຂອງຂ້ອຍເນາະ ເລີ່ມໃໝ່ມັນກໍແມ່ນຂອງຂ້ອຍ. ຊຸມື້ນີ້ຫາເງິນຫາຄຳມັນກໍຍາກຢູ່ແລ້ວເນາະພີ່ນ້ອງເນາະ ເຂົ້າໃຈຄວາມຮູ້ສຶກນັ້ນດີ. ເຂົາເອີ້ນວ່າ ຖ້າວ່າເຂົາເອີ້ນວ່າປະຫານຊີວິດກໍວ່າເປັນໄປໄດ້ເນາະ ປະຫານຊີວິດໃນທີ່ນີ້ ປະຫານຊີວິດໃນທີ່ວ່າເຮົາສູນເສຍວັດຖຸສິ່ງຂອງ ກໍຄືວ່າຖ້າເຮົາຊິຫາມາໄດ້ ມັນກໍ ໂອ້ ຍາກລຳບາກ ເຄື່ອງໃຊ້ກໍແພງ ຂອງກິນກໍແພງ ທຸກຢ່າງມັນແພງໄປໝົດຫັ້ນນະ. ຄັນເລີ່ມຕົ້ນໃໝ່ນີ້ຖືວ່າຍາກສຸດໆເລີຍພີ່ນ້ອງເນາະ. ຍົກຕົວຢ່າງກໍຄືພວກທີ່ວ່າກິດຈະການຕ່າງໆເນາະ ຄືຢູ່ເມືອງເຟືອງເຮົາເນາະ ໂອ້ ແຫຼ່ງທ່ອງທ່ຽວລະດັບໜຶ່ງເລີຍນະ ຕ່າງຫາກເນາະ ພວກເຮືອຜອກເຮືອແພ ເຮືອນຕ່າງໆ ໂອ້ ໄຫຼໄປນຳນ້ຳເລີຍເນາະ. ເຫັນແລ້ວຮູ້ສຶກວ່າສົງສານ ຮູ້ສຶກວ່າເຫັນອົກເຫັນໃຈຜູ້ທີ່ປະກອບການເຮັດທຸລະກິດຕ່າງໆເນາະ. ຈັ່ງໃດກໍບ່າວສົມຈິດກໍເປັນກຳລັງໃຈໃຫ້ເດີ ພີ່ນ້ອງເຮົາຊາວລາວເຮົາສູ້ໄປນຳກັນເນາະ. ບ່າວສົມຈິດອາດຈະບໍ່ໄດ້ຊ່ວຍຫຍັງຫຼາຍເນາະ ຊ່ວຍເປັນກຳລັງຈິດກຳລັງໃຈໃຫ້ໃນການສູ້ຊີວິດເດີ. ຢ່າທໍ້ກັບຊີວິດ ຢ່າຄິດໜີບັນຫາ ທຸກສິ່ງທຸກຢ່າງມັນເກີດເນາະ ເກີດຂຶ້ນແລ້ວເນາະ ເຮົາຕ້ອງຍອມຮັບຄວາມເປັນຈິງເນາະພີ່ນ້ອງເນາະ ຍອມຮັບຄວາມເປັນຈິງທີ່ເກີດຂຶ້ນ ເພາະວ່າທຳມະຊາດນີ້ບໍ່ໄດ້ປານີໃຜ ທຳມະຊາດໂຫດຮ້າຍສຸດໆເນາະ ໂຫດຮ້າຍສຸດໆ ກໍຄືບໍ່ວ່າຈະເປັນທາງຝັ່ງໄທກໍດີເນາະ ກໍສູ້ໄປນຳກັນ ເຫັນນ້ຳຖ້ວມທາງຝັ່ງໄທເຮົາກໍຫຼາຍເນາະ ພື້ນທີ່ ເຫັນແລ້ວຮູ້ສຶກ ໂອ້ຍເນາະ ເຫັນອົກເຫັນໃຈນຳພໍ່ແມ່ພີ່ນ້ອງເຮົາ ບໍ່ມີທີ່ຢູ່ອາໄສ ຫິວຢູ່ຫິວນອນ ເປັນຫ່ວງຫຼາຍສິ່ງຫຼາຍຢ່າງເນາະ ເປັນຫ່ວງນຳຊັບສົມບັດຕ່າງໆ ບາງຄົນກໍເອົາຫຍັງນຳບໍ່ທັນເນາະ ທີ່ວ່າຂອງມີຄ່າຕ່າງໆ ກໍເອົານຳບໍ່ທັນ. ໂອ້ຍ ເວົ້າມາແລ້ວ ບາງທີກໍຮູ້ສຶກເສຍໃຈນຳເນາະ ຮູ້ສຶກເຫັນອົກເຫັນໃຈ ຮູ້ສຶກເຫັນອົກເຫັນໃຈນຳພໍ່ແມ່ພີ່ນ້ອງເຮົາທີ່ສູນເສຍຫຼາຍສິ່ງຫຼາຍຢ່າງ. ກໍຄືບ່າວສົມຈິດວ່າຫັ້ນແຫຼະເນາະ ທຸກຄົນກໍບໍ່ຢາກໃຫ້ເກີດດອກ ອຸທົກກະໄພທາງທຳມະຊາດ ແຕ່ວ່າມັນໄດ້ເກີດແລ້ວພີ່ນ້ອງ ມີແຕ່ວ່າເປັນກຳລັງໃຈໃຫ້ແຫຼະ ແລ້ວກໍພໍ່ແມ່ພີ່ນ້ອງເຮົາ ປະຊາຊົນເຮົາກໍບໍ່ເຄີຍຖິ້ມກັນເນາະ ຄົນລາວເຮົາກໍມີນ້ຳໃຈເອື້ອເຟື້ອເຜື່ອແຜ່ ຜູ້ໃດມີເຄື່ອງກໍໃຫ້ ຜູ້ໃດບໍ່ມີເຄື່ອງກໍເປັນກຳລັງຈິດກຳລັງໃຈໃຫ້ ກໍຄືກຳລັງໃຈທີ່ສຳຄັນ. ໃນເມື່ອເຂົາຕົກທຸກໄດ້ຍາກແລ້ວເນາະ ເຮົາກໍເປັນກຳລັງໃຈໃຫ້ເນາະ ເຮົາຕ້ອງມີແຮງສູ້ ສູ້ຕໍ່ໄປ ຄ່ອຍເຮັດ ຄ່ອຍທຳ ຄ່ອຍແກ້ບັນຫາໄປເທື່ອລະໜ້ອຍເນາະ ພໍ່ແມ່ພີ່ນ້ອງເຮົາ ເຫັນອົກເຫັນໃຈ ຄືເຫັນນຳກັນຫັ້ນເນາະ ນ້ຳຖ້ວມຫຼາຍແທ້ຫຼາຍວ່າທຸກພື້ນທີ່ ບາງຄົນນີ້ກໍບໍ່ມີເຮືອນຊິນອນ ນອນຢູ່ຕາມດິນຕາມຫຍ້າກໍມີເນາະ ເພາະວ່າແກ້ສະເພາະໜ້າ ເພາະວ່າວິກິດກະທັນຫັນເນາະ ຄືເຫັນນຳກັນນ້ຳຖ້ວມຫຼາຍແທ້ຫຼາຍວ່າ ກໍເປັນຕາຢ້ານເດ້ພີ່ນ້ອງ ບໍ່ວ່າຊິການໄປການມາເສັ້ນທາງຕ່າງໆ ມັນກໍເປັນຕາຢ້ານພີ່ນ້ອງ ເຫັນບໍ່ນຳກັນ ເສັ້ນທາງຕ່າງໆເພເໝີ ເສຍຫາຍຫຼາຍສິ່ງຫຼາຍຢ່າງເນາະ ຮູ້ສຶກເຫັນແລ້ວກໍລຳບາກ ການໄປການມາກໍລຳບາກເດ້ພີ່ນ້ອງເນາະ ລຳບາກ ລຳບາກອີ່ຫຼີຫັ້ນແຫຼະ ສຸດທີ່ລຳບາກໃນການໄປການມາ ຊ້ຳບໍ່ໜຳກໍນ້ຳຖ້ວມອີກຊ້ຳ ໂອ້ຍ ເສຍຫຼາຍສິ່ງຫຼາຍຢ່າງ ເສຍຈິດເສຍໃຈນຳພ້ອມເນາະ ເງິນຄຳນີ້ຊາມຊິຫາມາໄດ້ ມັນກໍບໍ່ແມ່ນເລື່ອງງ່າຍ ຄືບ່າວສົມຈິດວ່າຫັ້ນແຫຼະ ບ່າວສົມຈິດຫາເງິນຫາຄຳກໍຍັງຍາກສຸດໆເດ້ພີ່ນ້ອງ ຍາກເດ້ ສຳລັບຄົນທີ່ຫາຍາກກໍຖືວ່າຍາກ ສຳລັບຄົນທີ່ວ່າຫາງ່າຍ ມັນກໍງ່າຍເນາະ ສຳລັບຄົນທີ່ມີທຸລະກິດວ່າຊັ້ນຊະ ເຮົາເປັນຄົນທຳມະດາ ປະຊາຊົນທຳມະດາ ບໍ່ມີແນວຂາຍນີ້ແຮງອຸກໃຈເດ້ພີ່ນ້ອງ ອຸກໃຈ ອຸກອັ່ງສັງກະສາເດ້ພີ່ນ້ອງເນາະ ບໍ່ຮູ້ວ່າຊິເຮັດຈັ່ງໃດນະ ຊີວິດເຮົານີ້ນະ ເຮົາບໍ່ຮູ້ວ່າຊິເຮັດຈັ່ງໃດ ບາງຄັ້ງກໍທໍ້ ທໍ້ເດ້ພີ່ນ້ອງ ທໍ້ແທ້ທໍ້ວ່າ ບໍ່ຮູ້ວ່າເຮົາຊິດຳເນີນການໄປຈັ່ງໃດຫັ້ນນະ ເພາະວ່າເຮົາສູນເສຍທຸກສິ່ງທຸກຢ່າງໄປແລ້ວເນາະ ຊາມຊິກັບມາເໝືອນເດີມຫັ້ນນະ ມັນອາດຊິຍາກ ໃຊ້ເວລານານສຸດທີ່ນານ ບາງຄົນກໍໃຊ້ເວລາປະມານ 6-7 ປີ 10 ປີກໍຍັງບໍ່ໄດ້ເດ້ພີ່ນ້ອງ ກໍຊາມຊິຫາເງິນຫາຄຳມາ ຕົວຢ່າງວ່າຕັ້ງຫຼັກຕັ້ງຖານໃໝ່ເນາະ ຕົວຢ່າງເຮົາຕັ້ງ ເຮົາຊິເຮັດເຮືອນຕ່າງໆ ເຮົາສູນເສຍໄປເນາະ ເຮົາຊິໄປຕັ້ງຫຼັກຕັ້ງຖານນີ້ນະ ເຮົາຊິໄປຕັ້ງຫຼັກຕັ້ງຖານນີ້ນະ ມັນຍາກສ່ຳໃດ ປັດຈຸບັນນີ້ເຮັດເຮືອນເຮັດຊານ ເງິນສ່ຳ 200 ລ້ານ ຫຼືວ່າ 300 ລ້ານນີ້ ບໍ່ໄດ້ເຮືອນເດ້ພີ່ນ້ອງ ບໍ່ໄດ້ເຮືອນເນາະ ເພາະວ່າທຸກສິ່ງທຸກຢ່າງມັນແພງໄປໝົດເນາະ ການໃຊ້ຈ່າຍຕ່າງໆ. ຕ່າງໆ. ຂະໜາດຄ່າຊ່າງນີ້ກໍຍັງປະມານລະດັບ 200-300 ໄດ້ເນາະ ຖ້າເຮັດເຮືອນງາມ. ອັນນີ້ແຫຼະມັນຫາຍາກ ຖືວ່າບ່າວສົມພິດກໍເຫັນອົກເຫັນໃຈເນາະ. ຖືວ່ານ້ຳຖ້ວມຄັ້ງນີ້ ໄພພິບັດຄັ້ງນີ້ເນາະ ກໍຂໍເປັນກຳລັງໃຈໃຫ້ພໍ່ແມ່ພີ່ນ້ອງຊາວລາວເຮົາທຸກຄົນນັ້ນແຫຼະ ສູ້ໄປນຳກັນເດີ. ຂໍໃຫ້ວິກິດນີ້ຜ່ານພົ້ນໄປດ້ວຍດີ. ຢ່າຊິທໍ້ກັບຊີວິດ ຢ່າຊິຄິດໜີບັນຫາ. ທຸກຄົນລ້ວນແລ້ວແຕ່ມີບັນຫາກັບຊີວິດເນາະພີ່ນ້ອງເນາະ. ບໍ່ວ່າບັນຫາຊີວິດທາງຄອບຄົວກໍມີ ຫຼືວ່າບັນຫາຊີວິດທາງການເງິນກໍມີເນາະ. ທຸກຄົນມີບັນຫາໝົດ ຕ່າງແຕ່ວ່າບັນຫານ້ອຍບັນຫາໃຫຍ່. ແຕ່ບັນຫາໜັກຕອນນີ້ເນາະ ກໍຄືນ້ຳຖ້ວມພີ່ນ້ອງເນາະ ນ້ຳຖ້ວມພໍ່ແມ່ພີ່ນ້ອງເຮົາ ທີ່ປະຊາຊົນເຮົາໄດ້ຮັບຜົນກະທົບ. ໂອ້ຍ ບ່າວສົມພິດກໍເຫັນອົກເຫັນໃຈ ເປັນຫ່ວງນຳພໍ່ແມ່ພີ່ນ້ອງເຮົາ ບໍ່ຮູ້ວ່າຊິເຮັດຈັ່ງໃດ ຊິຄິດຈັ່ງໃດຕໍ່ໄປ ຈະດຳເນີນຊີວິດໄປຈັ່ງໃດ ໃນການສູ້ຊີວິດ. ບ່າວສົມພິດກໍເຫັນອົກເຫັນໃຈພໍ່ແມ່ພີ່ນ້ອງເຮົາ ທີ່ໄດ້ຮັບຜົນກະທົບຈາກໄພພິບັດທຳມະຊາດຢ່າງມະຫາສານ ຢ່າງໜັກໜ່ວງ ເອີ້ນວ່າເສຍທຸກສິ່ງທຸກຢ່າງໄປກໍວ່າໄດ້ເນາະ ເພາະວ່າມັນຫາຍາກເລີຍພີ່ນ້ອງ. ກໍເຂົ້າໃຈ ບ່າວສົມພິດເຂົ້າໃຈສຸດໆ ໃນການສູນເສຍຄັ້ງນີ້ເນາະ ແຕ່ບໍ່ຮູ້ວ່າຊິເຮັດຈັ່ງໃດນະ. ມີແຕ່ວ່າບ່າວສົມພິດກໍເປັນກຳລັງໃຈໃຫ້ເດີ ພໍ່ແມ່ພີ່ນ້ອງເຮົາ ສູ້ໄປນຳກັນເນາະ. ແບບກັບຄົນລາວເຮົາກໍບໍ່ຖິ້ມກັນດອກ ລ້ວນແລ້ວແຕ່ມີນ້ຳໃຈຊ່ວຍເຫຼືອເຊິ່ງກັນແລະກັນ ຍາມພໍ່ແມ່ພີ່ນ້ອງເຮົາຕົກທຸກໄດ້ຍາກເນາະ ເພິ່ນກໍຊ່ວຍເຫຼືອ ເຫັນຫຼາຍໆຄົນໄປຊ່ວຍເຫຼືອເນາະ ນ້ຳຈິດນ້ຳໃຈ ໃຜຊ່ວຍບໍ່ໄດ້ກໍເປັນກຳລັງໃຈໃຫ້ ກໍເປັນສິ່ງທີ່ດີ. ຄົນລາວເຮົາເນາະ ມີນ້ຳຈິດນ້ຳໃຈເອື້ອເຟື້ອເຜື່ອແຜ່ ກໍຂໍອຸປະໂມທະນາບຸນຜູ້ທີ່ມີຈິດໃຈແບບຊ່ວຍເຫຼືອເນາະ. ບ່າວສົມພິດກໍມີແຕ່ກຳລັງໃຈເນຍ ໃຫ້ພໍ່ແມ່ພີ່ນ້ອງເຮົາເປັນກຳລັງໃຈໃຫ້ເດີ ສູ້ໆໄປນຳກັນ ເພາະວ່າບັນຫາຕ່າງໆນີ້ບໍ່ມີໃຜດອກທີ່ຢາກໃຫ້ເກີດເນາະພີ່ນ້ອງເນາະ. ກໍຄືເຫັນນີ້ ໂອ້ຍ ເຫັນແລ້ວເປັນຕາສົງສານ ຜູ້ທີ່ວ່າເຮັດທຸລະກິດຕ່າງໆ ກໍລົ້ມລະລາຍໃນພິບຕາເລີຍເນາະ. ສູນເສຍໄປໃນພິບຕາເລີຍ ເອີ້ນວ່າເງິນໄຫຼໄປໃນພິບຕາເລີຍເນາະ ຄັນຊິເວົ້າແລ້ວເນາະ. ກໍຊ້ຳຊິເລີ່ມໃໝ່ ມັນຕ້ອງລົງທຶນຫຼາຍສິ່ງຫຼາຍຢ່າງ ແມ່ນບໍ່ພີ່ນ້ອງ? ສະນັ້ນແລ້ວ ຄົນລາວຊາວພຸດເຮົາທຸກຄົນທີ່ໄດ້ຮັບຜົນກະທົບໄພນ້ຳຖ້ວມ ບໍ່ວ່າທາງພາກເໜືອ ພາກກາງ ພາກໃຕ້ກໍດີເນາະ ທີ່ເຫັນຂ່າວຕ່າງໆເນາະ ກໍຂໍໃຫ້ສູ້ໄປນຳກັນເດີພີ່ນ້ອງເດີ. ບ່າວສົມຈິດເປັນກຳລັງໃຈໃຫ້ໃນການສູ້ຊີວິດ ໃນເມື່ອມັນເກີດມາແລ້ວ ເຮົາຕ້ອງຮັບຄວາມເປັນຈິງເນາະ ເຮົາຕ້ອງຮັບຄວາມເປັນຈິງ. ອັນນີ້ຄືຄວາມຈິງທີ່ຫຼີກລ່ຽງບໍ່ໄດ້ເນາະພີ່ນ້ອງເນາະ. ເຮົາຕ້ອງທຳໃຈ ທຸກສິ່ງທຸກຢ່າງນີ້ມັນຕ້ອງໄດ້ຮັບຜົນກະທົບຢ່າງແນ່ນອນເນາະ. ບາງສິ່ງບາງຢ່າງກໍບໍ່ໄດ້ສົມຫວັງສະເໝີໄປເນາະພີ່ນ້ອງເນາະ. ມີທັງຜິດຫວັງ ແລ້ວກໍສົມຫວັງ ແລ້ວກໍມີທັງເສຍໃຈ ແລ້ວກໍພູມໃຈເນາະ. ທຸກສິ່ງທຸກຢ່າງມີຫຼາຍລົດຊາດໃນຊີວິດທີ່ເຂົ້າມາ. ຄົນທີ່ບໍ່ເສຍໃຈມັນກໍບໍ່ມີໃນໂລກເນາະພີ່ນ້ອງເນາະ. ທຸກຄົນຕ້ອງໄດ້ຮັບຜົນກະທົບທັງນັ້ນ. ເໝືອນກັບຊີວິດຄອບຄົວຫັ້ນແຫຼະເນາະ ມີຮັກກໍຕ້ອງມີຈາກ. ອັນນີ້ມັນເປັນສິ່ງທຳມະດາຂອງມະນຸດ ແຕ່ວ່າໃນເມື່ອມັນເກີດຂຶ້ນແລ້ວ ເຮົາຕ້ອງຍອມຮັບມັນໃຫ້ໄດ້ເນາະ. ເລີ່ມຕົ້ນໃໝ່ ເປັນກຳລັງໃຈໃນການສູ້ຊີວິດເດີພີ່ນ້ອງເດີ. ບ່າວສົມຈິດກໍມີແຕ່ກຳລັງຈິດກຳລັງໃຈທີ່ໄດ້ຮັບຜົນກະທົບໃນຄັ້ງນີ້ເນາະ ໃຫ້ຜ່ານພົ້ນໄປໂດຍດີ ເຂົ້າອົກເຂົ້າໃຈໃນການສູນເສຍບາງສິ່ງບາງຢ່າງໄປເນາະ. ບ່າວສົມຈິດກໍເຂົ້າໃຈ ຊ້ຳຊິຫາໃໝ່ ຊ້ຳຊິເລີ່ມຕົ້ນໃໝ່ ມັນກໍບໍ່ແມ່ນເລື່ອງງ່າຍເນາະພີ່ນ້ອງເນາະ. ບ່າວສົມຈິດກໍເຂົ້າໃຈໝົດທຸກສິ່ງທຸກຢ່າງທີ່ພໍ່ແມ່ພີ່ນ້ອງເຮົາສູນເສຍວັດຖຸສິ່ງຂອງໄປເນາະ. ເຖິງວ່າມັນຊິເລັກນ້ອຍເນາະ ແຕ່ວ່າມັນມີຄວາມສຳຄັນກັບຊີວິດເຮົາ ກໍບໍ່ໄດ້ໝາຍຄວາມວ່າເລັກນ້ອຍແລ້ວເນາະ. ສູນເສຍຢ່າງຄັ້ງຍິ່ງໃຫຍ່ກໍວ່າໄດ້ເນາະ. ຕົວຢ່າງວ່າຄືເຫັນຂ່າວ ຄືເຫັນຫັ້ນແຫຼະເນາະ ນ້ຳຖ້ວມ ໂອ້ ຫຼຸບຫຼັງຄາກໍມີເນາະ ເຄິ່ງຫຼັງຄາກໍມີ ແຕ່ອີ່ຕົນກໍໄດ້ ບາງສິ່ງບາງຢ່າງກໍຫາຍໄປໃນພິບຕາເລີຍ ໄຫຼໄປນຳກັບສາຍນ້ຳເລີຍເນາະ. ບ່າວສົມຈິດເຫັນແລ້ວ ໂອ້ຍ ຮູ້ສຶກວ່າອີ່ຕົນເນາະ ຜູ້ທີ່ໄດ້ຮັບຜົນກະທົບນີ້ລະ. ສະນັ້ນແລ້ວເນາະ ບ່າວສົມຈິດກໍມີແຕ່ໃຫ້ກຳລັງໃຈເດີພີ່ນ້ອງເດີ ສູ້ຕໍ່ໄປໃນການໃຊ້ຊີວິດ ບໍ່ມີຫຍັງຫຼາຍ ມອບຫົວໃຈເລັກໆນ້ອຍໆນີ້ ເປັນກຳລັງໃຈໃຫ້ພໍ່ແມ່ພີ່ນ້ອງເຮົາເນາະ ສູ້ຕໍ່ໄປເດີພີ່ນ້ອງເດີ. ເອີ້ນວ່າອາດຊິມີຄວາມທຸກໃນຊ່ວງນີ້ເນາະ ບ່າວສົມຈິດເຂົ້າໃຈ ພໍ່ແມ່ພີ່ນ້ອງເຮົາມີຄວາມທຸກຫຼາຍ ວິກິດຢ່າງໜັກໜ່ວງເນາະ ທີ່ວ່ານ້ຳຖ້ວມກໍໄດ້ ເອີ້ນວ່ານ້ຳມາກະທັນຫັນ ເອົາຫຍັງນຳກໍບໍ່ທັນ. ບ່າວສົມຈິດເຂົ້າໃຈພີ່ນ້ອງເນາະ. ສະນັ້ນແລ້ວໃຫ້ພໍ່ແມ່ພີ່ນ້ອງເຮົາສູ້ໄປນຳກັນເດີ ຄົນລາວຊາວພຸດເຮົາວ່າກໍບໍ່ຖິ້ມກັນດອກພີ່ນ້ອງເນາະ. ບ່າວສົມຈິດກໍເປັນກຳລັງໃຈໃຫ້ເນາະ. ເອົາ ສູ້ໆເດີພີ່ນ້ອງເດີ ໃຫ້ຜ່ານວິກິດໄປດ້ວຍດີ ດຳເນີນຊີວິດໄປຄັ້ງຕໍ່ໄປເນາະ. ຢ່າຊິໂສກ ຢ່າຊິເສົ້າ ໂສກໄດ້ ເສົ້າໄດ້ ແຕ່ຢ່ານານ ເສຍໃຈໄດ້ເນາະ ແຕ່ຢ່າດົນ. ສະນັ້ນເຮົາຕ້ອງສູ້ໄປນຳກັນພີ່ນ້ອງ ສູ້ໄປຈົນກວ່າຊິໝົດລົມຫາຍໃຈຄັ້ງສຸດທ້າຍເນາະ. ໃນເມື່ອເກີດມາແລ້ວ ເຂົ້າໃຈວ່າສູນເສຍ ທຸກຄົນສູນເສຍໄປເນາະ. ຊ້ຳຊິຫາຄືນໄດ້ ມັນກໍບໍ່ແມ່ນເລື່ອງງ່າຍ ຊຸມື້ນີ້ນະ ບ່າວສົມຈິດເຂົ້າໃຈໝົດເນາະ. ເລື່ອງເງິນເລື່ອງຄຳນີ້ສຳຄັນໃນຊີວິດພີ່ນ້ອງ ບໍ່ມີເງິນບໍ່ມີຄຳໃນປັດຈຸບັນນີ້ ຄືຢູ່ຍາກລຳບາກສຸດໆເລີຍພີ່ນ້ອງ. ຄັນວ່າມີເງິນມີຄຳນີ້ ຍາດຕິພີ່ນ້ອງກໍຫຼາຍ ຄົນກໍຫາກໍຫຼາຍ. ຖ້າມື້ໃດມື້ໜຶ່ງເຮົາບໍ່ມີເງິນບໍ່ມີຄຳ ບໍ່ມີທອງ ບໍ່ມີທຸກສິ່ງທຸກຢ່າງນີ້ ອີ່ຫຍັງກໍບໍ່ມີພີ່ນ້ອງ. ເພື່ອນກໍບໍ່ມີ ຍາດຕິພີ່ນ້ອງກໍບໍ່ມີ ບໍ່ມີໃຜທີ່ຈະເຂົ້າມາຫາເຮົາດອກພີ່ນ້ອງເອີຍ. ໃຫ້ເຮົາເຂົ້າໃຈດັ່ງນັ້ນເນາະ. ຖ້າເຮົາມີເງິນມີຄຳນີ້ ບໍ່ວ່າຍາດຕິພີ່ນ້ອງ ທຸກສິ່ງທຸກຢ່າງມັນເຂົ້າມາຫາເຮົາເອງໝົດທຸກສິ່ງທຸກຢ່າງເນາະ. ແມ້ກະທັ່ງຄວາມຮັກເລີຍພີ່ນ້ອງເອີຍ. ຖ້າເຮົາບໍ່ມີເງິນບໍ່ມີຄຳ ຄວາມຮັກທີ່ຮັກຫວານສ່ຳໃດກໍຢ່າ ກໍໄປບໍ່ລອດ ເຂົາຈະຖິ້ມເຮົາທັນທີເລີຍພີ່ນ້ອງເອີຍ. ເຮົາເຂົ້າໃຈນຳກັນພີ່ນ້ອງເອີຍ. ບ່າວສົມຈິດກໍເຂົ້າໃຈທຸກສິ່ງທຸກຢ່າງທີ່ເກີດຂຶ້ນຈາກຍາດຕິພີ່ນ້ອງເຮົາເນາະ. ຢາກໃຫ້ສູ້ຕໍ່ໄປ ບ່າວສົມຈິດກໍຢາກເປັນກຳລັງໃຈໃຫ້ພໍ່ແມ່ພີ່ນ້ອງເຮົາແຫຼະ ທີ່ໄດ້ຮັບຜົນກະທົບຢ່າງໜັກໜ່ວງເນາະ ໃນຊ່ວງນີ້ ຜົນກະທົບທາງໄພພິບັດທຳມະຊາດ ແລ້ວກໍໄດ້ຮັບຜົນກະທົບທາງຈິດໃຈ ທາງພໍ່ແມ່ ພີ່ນ້ອງເຮົາເນາະ ຈິດໃຈສຳຄັນພີ່ນ້ອງເນາະ ສູນເສຍ ໂສກເສົ້າເສຍໃຈຢ່າງໃຫຍ່ຫຼວງເນາະ ພີ່ນ້ອງບ້ານເຮົາ. ບ່າວສົມຈິດເຂົ້າໃຈໝົດທຸກສິ່ງທຸກຢ່າງເນາະ ເພາະສະນັ້ນລະບ່າວສົມຈິດກໍຂໍເປັນກຳລັງໃຈໃຫ້ເດີພີ່ນ້ອງເດີ ສູ້ຊີວິດຕໍ່ໄປ ຄ່ອຍແກ້ໄຂບັນຫາໄປເທື່ອລະຢ່າງນະພີ່ນ້ອງເດີ ຢ່າຄິດເສົ້າເນາະ ເສົ້າໄດ້ ຄືວ່າສົມຈິດວ່ານະ ທໍ້ໄດ້ ແຕ່ຫ້າມຖອຍ ເລີ່ມຕົ້ນໃໝ່ ສູ້ໄປນຳກັນ ຜ່ານຜ່າອຸປະສັກໄປນຳກັນ ອາດຊິມີຄົນເຫັນໃຈ ອາດຊິມີເທວະດາເຫັນອົກເຫັນໃຈເຮົາກໍເປັນໄປໄດ້ເນາະ ບຸນວາດສະໜາຄົນເຮົາມັນບໍ່ຄືກັນເນາະ ກໍເໝືອນທີ່ວ່າຕ່າງຄົນຕ່າງກິນເຂົ້ານີ້ລະ ພາສາສັງມາຕ່າງກັນເນາະ ຕ່າງຄົນຕ່າງອາບນ້ຳ ມັນດຳແດຕ່າງກັນພີ່ນ້ອງເນາະ ບຸນວາດສະໜາເຮົາບໍ່ຄືກັນ ອັນນີ້ນະ ເຮົາໄດ້ຮັບຜົນກະທົບໄພທຳມະຊາດ ເຮົາຕ້ອງຍອມຮັບຄວາມເປັນຈິງເນາະພີ່ນ້ອງເນາະ ສູ້ໄປນຳກັນເດີພີ່ນ້ອງເດີ ບ່າວສົມຈິດກໍຂໍເປັນກຳລັງໃຈໃຫ້ພໍ່ແມ່ພີ່ນ້ອງເຮົາທີ່ໄດ້ຮັບຜົນກະທົບຈາກໄພທຳມະຊາດນ້ຳຖ້ວມເນາະ ບໍ່ວ່າທາງພາກເໜືອ ພາກກາງ ພາກໃຕ້ ທາງຝັ່ງລາວເຮົາເນາະ ກໍຂໍໃຫ້ຜ່ານພົ້ນໄປດ້ວຍດີ ເປັນກຳລັງຈິດກຳລັງໃຈໃຫ້ພໍ່ແມ່ພີ່ນ້ອງເຮົາເດີ ໃນການສູ້ຊີວິດ ສູ້ຈົນໝົດລົມຫາຍໃຈຄັ້ງສຸດທ້າຍເນາະພີ່ນ້ອງເນາະ ບ່າວສົມຈິດກໍເປັນກຳລັງໃຈໃຫ້ເດີເນາະ ເອົາ ທ້າຍສຸດກໍຂໍໃຫ້ພໍ່ແມ່ພີ່ນ້ອງເຮົາເປັນກຳລັງໃຈໃຫ້ບ່າວສົມຈິດເດີ ໃນການສູ້ຊີວິດ ບ່າວສົມຈິດກໍສູ້ຄືກັນລະພີ່ນ້ອງ ສູ້ຊີວິດຄືກັນ ບ່າວສົມຈິດກໍບໍ່ໄດ້ມີອີ່ຫຍັງເນາະ ຄືພໍ່ແມ່ພີ່ນ້ອງເຮົາຮູ້ຫັ້ນແຫຼະ ບາງຄົນກໍຮູ້ເນາະ ບ່າວສົມຈິດກໍບໍ່ໄດ້ມີອີ່ສັງຫຼາຍສິ່ງຫຼາຍຢ່າງ ແມ້ກະທັ່ງຍາດຕິພີ່ນ້ອງເນາະ ກໍບໍ່ຄ່ອຍມີຢູ່ ແຕ່ວ່າກໍຢູ່ຄົນລະບ່ອນ ຢູ່ຄົນລະທີ່ເນາະ ກໍບໍ່ຄ່ອຍໄດ້ຖາມກັນເນາະ ນ້ອງຂອງແມ່ຕ່າງໆ ຍາດຕິພີ່ນ້ອງກໍໄດ້ ກໍບໍ່ຄ່ອຍໄດ້ປຶກສາຫາລືກັນເນາະ ບ່າວສົມຈິດກໍບໍ່ໄດ້ມີຜູ້ໃດເນາະ ມີພໍ່ມີແມ່ ພໍ່ແມ່ເຮົາກໍໄດ້ຈາກກັນໂລກນີ້ໄປແລ້ວເນາະ ສະນັ້ນລະບ່າວສົມຈິດກໍຍັງສູ້ຊີວິດຄືກັນເນາະ ບາງຄັ້ງບ່າວສົມຈິດກໍທໍ້ຫຼາຍພີ່ນ້ອງ ບ່າວສົມຈິດກໍມີກຳລັງໃຈສູ້ ໃຫ້ກຳລັງໃຈຕົວເອງຫັ້ນນະ ຖ້າເຮົາບໍ່ໃຫ້ກຳລັງໃຈຕົວເອງແລ້ວ ໃຜຊິມາໃຫ້ກຳລັງໃຈເຮົາເນາະພີ່ນ້ອງເນາະ ສະນັ້ນເຮົາຕ້ອງສູ້ໄປນຳກັນເນາະພີ່ນ້ອງເດີ ເອົາ ທ້າຍສຸດກໍຂໍໃຫ້ອວຍໄຊໃຫ້ພອນພໍ່ແມ່ພີ່ນ້ອງເຮົາຜ່ານພົ້ນໄປດ້ວຍດີເດີ ໃນວິກິດຄັ້ງນີ້ ທໍ້ໄດ້ ເສົ້າໄດ້ ແຕ່ມື້ໃໝ່ມາເຮົາຕ້ອງເລີ່ມຕົ້ນໃໝ່ ເຮົາຕ້ອງມີກຳລັງໃຈສູ້ເດີພີ່ນ້ອງເດີ ເອົາ ຂໍໃຫ້ຜ່ານພົ້ນໄປດ້ວຍດີເດີພີ່ນ້ອງເດີ.